ບັນຫາສວນກ້ວຍຈີນ. ສະບາຍດີທ່ານຜູ້ຊົມ. ປະຊາຊົນ ສປປ ລາວ ມີບັນຫາກັບຄົນຈີນທີ່ເຂົ້າມາເຮັດທຸລະກິດໃນລາວຕະຫຼອດມານັບ 10 ກວ່າປີ, ຕັ້ງແຕ່ພັກລັດອະນຸຍາດໃຫ້ຄົນຈີນເຂົ້າມາເຮັດຢູ່ທຳກິນໃນລາວ. ນັບຕັ້ງແຕ່ຄິງໂຣມັນ ສາມຫຼ່ຽມຄຳມີບັນຫາກ່ຽວກັບບັນຫາຄ້າມະນຸດ, ຄ້າຢາເສບຕິດ, ກຸ່ມຫຼອກລວງເອົາຄໍເຊັນເຕີເຂົ້າເມືອງຜິດກົດໝາຍ ໂດຍຜ່ານສະຖານທີ່ນັ້ນ. ຄົນຈີນລັກລອບເອົາຄົນລາວໄປຂ້າ ເອົາອະໄວຍະວະພາຍໃນໄປຂາຍ. ບໍລິສັດຈີນປ່ອຍນ້ຳເສຍລົງສູ່ຫ້ວຍໜອງຄອງບຶງ, ສານພິດ ຫຼື ປຸຍຈາກສວນກ້ວຍຈີນ. ນາຍຈ້າງຈີນບໍ່ຈ່າຍເງິນຄົນງານລາວ. ຈີນໃຫ້ສິນບົນເຈົ້າໜ້າທີ່ ແລ້ວເອົາດິນປະຊາຊົນຢ່າງບໍ່ມີການຕົກລົງ ຫຼື ສັນຍາເຊົ່າແຕ່ຢ່າງໃດ, ບາງເທື່ອເຊົ່າແລ້ວບໍ່ຈ່າຍເງິນ. ທຳມະດາແລ້ວ, ທຸກສິ່ງຢ່າງຄວນເປັນການຮັບຜິດຊອບຂອງພັກລັດ, ຊຶ່ງເປັນຜູ້ບໍລິຫານຊາດ, ຄວນອອກກົດໝາຍຄຸ້ມຄອງສິດ ແລະ ຜົນປະໂຫຍດຂອງປະຊາຊົນຕົນເອງ, ບໍ່ໃຫ້ຄົນຕ່າງຊາດເອົາປຽບເອົາລັດ ຕະຫຼອດທັງເກີດອັນຕະລາຍຈາກສານພິດຕ່າງໆ ທີ່ບໍລິສັດຈີນປ່ອຍອອກມາຈາກໂຮງງານຂອງເຂົາ. ເຈົ້າໜ້າທີ່ລາວບໍ່ຄວນເຫັນແກ່ເງິນແສນໄທ, ຄວນເຫັນແກ່ໄພແສນເມືອງ, ບໍ່ຄວນເອົາອຳນາດລັດໄປໃຊ້ໃຫ້ເປັນຜົນປະໂຫຍດຂອງສ່ວນບຸກຄົນ. ພວກທ່ານເອົາອຳນາດຜະເດັດການມາບວກກັບອຳນາດນາຍທຶນ ແລ້ວປະປ່ອຍໃຫ້ນາຍທຶນລູບດັງພະນັກງານລັດ ໂດຍຊື້ຈ້າງຈອບອອຍເອົາເງິນລູບໜ້າພະນັກງານລັດ. ພໍ່ແມ່ພີ່ນ້ອງລາວທີ່ຮັກແພງ, ໂດຍສະເພາະຊາວໜຸ່ມລາວເຮົາ, ຜູ້ຊຶ່ງຈັກກຳບັງຫຽນຂອງຊາດໃນອະນາຄົດ, ຄວນທວງເອົາສິດ ແລະ ຜົນປະໂຫຍດຂອງພວກທ່ານຄືນມາ. ລາວກໍເປັນຊາດໜຶ່ງຢູ່ໃນແຜນທີ່ຂອງໂລກ, ມີກຽດສັກສີຂອງຕົນເອງຄືກັນກັບຊາດອື່ນ. ຈົ່ງພາກັນຮຽກຮ້ອງໃຫ້ລັດຖະບານຂອງພວກທ່ານທີ່ກຳລັງບ້າອຳນາດ, ລືມຊາດ ແລະ ປະຊາຂອງຕົນເອງນັ້ນ ໃຫ້ຕື່ນຂຶ້ນມາເຫັນແກ່ປະເທດຊາດບ້ານເມືອງຈັກເທື່ອແດ່. ຂ້າພະເຈົ້າຮູ້ດີວ່າຄົນລາວທີ່ຢູ່ໃນປະເທດເປັນພົນລະເມືອງດີກໍມີຫຼາຍ, ໂດຍສະເພາະພວກຜູ້ແທນທີ່ເຮັດເພື່ອຜົນປະໂຫຍດຂອງຊາດອັນແທ້ຈິງ, ພວກເຂົາກໍໃຈໃສ່ຢູ່ບໍ່ເຊົາ, ແຕ່ພັກລັດເມີນເສີຍ. ເຊີນຟັງຄລິບນີ້. ເຊີນ. ບັນຫາການປູກກ້ວຍຢູ່ແຂວງວຽງຈັນ, ອັນນີ້ແມ່ນຂອງບໍລິສັດຈີນເນາະ. ບັນຫາສຳຄັນທີ່ຊິເກີດຂຶ້ນຕາມພາຍຫຼັງ ແມ່ນເລື່ອງການເຂົາເຈົ້າປ່ອຍນ້ຳເສຍລົງໜອງທຳມະຊາດ. ແລະ ອີກບັນຫາໜຶ່ງແມ່ນບັນຫາການປູກກ້ວຍຢູ່ແຂວງວຽງຈັນ, ເມືອງທຸລະຄົມກັບເມືອງວຽງຄຳ, ອັນນີ້ແມ່ນຂອງບໍລິສັດຈີນເນາະ. ອັນຂ້າພະເຈົ້າຍົກມາແລກປ່ຽນ ຢາກຮູ້ວ່າເບື້ອງຄະນະອັນນັ້ນນະ ພາກສ່ວນຮັບຜິດຊອບຮູ້ນຳບໍ່? ເພາະວ່າເຂົາເຈົ້າໄປເຊົ່າດິນປະຊາຊົນ ປູກໄລ່ໜຶ່ງ 700,000 ກີບ ທີ່ເຂົາເຈົ້າເຊົ່າຈາກປະຊາຊົນ, ສັນຍາເຊົ່າ 8 ປີ, ແຕ່ຈ່າຍພຽງ 4 ປີ. ລະໝົດເຂດນັ້ນຫັ້ນຫຼາຍຮ້ອຍເຮັກຕາ. ບັນຫາສຳຄັນທີ່ຊິເກີດຂຶ້ນຕາມພາຍຫຼັງ ແມ່ນເລື່ອງການເຂົາເຈົ້າປ່ອຍນ້ຳເສຍລົງໜອງທຳມະຊາດ. ແຕ່ຕອນນີ້ຫັ້ນຍັງບໍ່ທັນມີຜົນກະທົບ ເພາະວ່າໝາກກ້ວຍຫາກະອອກດອກວ່າຊີ້ຊະ, ຫາກະປົ່ງເຄືອ. ແຕ່ວ່າໃນເມື່ອວ່າບັດເຂົາເຈົ້າຕັດໝາກກ້ວຍແລ້ວຊິສົ່ງໄປປະເທດເຂົາເຈົ້ານັ້ນນະ, ເຂົາເຈົ້າຊິແຊ່ນ້ຳຢາຫັ້ນນະ, ແລ້ວເຂົາເຈົ້າຊິປ່ອຍລົງໃສນ້ຳເສຍ? ຄັນຊິປ່ອຍລົງນັ້ນ ໜອງໃຫຍ່ ມັນມີສອງໜອງ ທີ່ວ່າລ້ຽງປະຊາຊົນແຂວງວຽງຈັນ ເທບນັ້ນນະ, ໜອງບັກໃຫຍ່ໆຫັ້ນ ຄັນປ່ອຍລົງຫັ້ນປາຕາຍ ມີບັນຫາໜັກທີ່ຈະແກ້ໄຂນີ້. ແລ້ວຂ້າພະເຈົ້າຢາກສະເໜີໃຫ້ວ່າ ພາກສ່ວນຮັບຜິດຊອບ ຫຼືວ່າບັນດາພະນັກງານວິຊາການທັງໝົດທັງມວນນີ້ແຫຼະ ເຄີຍໄດ້ລົງໄປຕິດຕາມບໍ່ ຮູ້ບໍ່ ວ່າເຂົາເຈົ້າເຮັດ ບັດເກີດເດືອດຮ້ອນມາແລ້ວແກ້ໄຂ ຊິແກ້ໄຂໄດ້ແນວໃດ? ອັນນີ້ຢາກຝາກມາທາງນັ້ນ. ເຂົາເຈົ້າເລີຍມອງການໄກເດ້ ອັນທຸລະກິດຈີນເຂົາເຈົ້າເນາະ, ຫົນທາງຫາກະປູໃໝ່ ແຕ່ວຽງຄຳຫາລິງຊັນ, ແຕ່ລິງຊັນຫາເຂດອັນ 13 ໃຕ້, ຫົນທາງໃໝ່ໆປູແລ້ວເບິດ, ເຂົາເຈົ້າແນມເຫັນປ່າດິນງາມເຂດນັ້ນ ໄປດຸດເບິດ ປ່າໄຜ່ປ່າອີ່ຫຍັງຂອງປະຊາຊົນ, ກໍຍ້ອນເຊົ່ານຳປະຊາຊົນ ແລ້ວປະຊາຊົນປະໄວ້ ບໍ່ໄດ້ເຮັດຫຍັງເນາະ, ບໍ່ໄດ້ທຳການຜະລິດ, ດິນດຳນ້ຳຊຸມເດ້ແຖວນັ້ນ. ຂ້າພະເຈົ້າຄິດໃນໃຈວ່າ ອີກ 4 ປີເຂົາເຈົ້າບໍ່ຕໍ່ດອກສັນຍາ, ຫົນທາງກໍຊິເພ, ຄືຊິຂົນໝາກກ້ວຍບໍ່ໄດ້. ຂ້າພະເຈົ້າຄິດໄດ໋ ກັບນ້ຳເສຍຊິໄປໄຫຼລົງໃສ? ນີ້ ເຂົາເຈົ້າຈົ່ງເຂົ້າໃຈຕັ້ງແຕ່ 4 ປີສັນຍາເຊົ່ານະ. ອັນນີ້ແມ່ນຝາກໃຫ້ພາກສ່ວນຮັບຜິດຊອບໃຫ້ລົງໄປເບິ່ງຕົວຈິງເນາະ. ອັນນີ້ແມ່ນຕໍ່ໄປມັນຊິເດືອດຮ້ອນແທ້ໆໃນເຂດນັ້ນ.